ໄດ້ຫຼາຍບໍ່ເຂົ້ານີ້ແຕ່ລະປີ? ຫຼາຍກໍມີ. ໂອ້ ໝາກກາເຟເຂົາເຈົ້າໄດ້ສຸກແລ້ວ ຄືໝາກກາເຟພີ່ນ້ອງ ຂອງພວກຫາກິນພ້ອມ. ຕົວນີ້ໂລຈັກພັນເຂົາຊື້ນີ້? ເງິນຫວຽດນີ້ໂລ ຄັບ ທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ເຮົາກຳລັງຊິເດີນທາງໄປໝູ່ບ້ານວັງເລິກເນາະ ເຖິງເປັນທາງແບ່ງ ທາງສົ້ນໜຶ່ງໄປທາງພຸ້ນ ໄປຈຸດຊຸມລາໂກເນາະ ທີ່ເມືອງເຊໂປນ ແຂວງສະຫວັນນະເຂດເນາະ ຊາຍແດນຫວຽດນາມພີ່ນ້ອງ ທຽບຊາຍແດນ. ຊ່ວງນີ້ອາກາດໜາວຫຼາຍເນາະ ຂະໜາດສາຍໆ ສ່ຳນີ້ຍາມສາຍໆນະ ກໍປະມານ 16 ອົງສາເນາະ. ມື້ເຊົ້ານີ້ປະມານ 13 14 ອົງສາ. ແລ້ວກະທ່ຽວຊົມບັນຍາກາດເຂດນີ້ງາມຫຼາຍທຸກຄົນ. ລະຫວ່າງການເດີນທາງເນາະ ກໍຈະມີນ້ຳຕົກຕາດທີ່ສວຍງາມທຸກຄົນເນາະ ພາບທຳມະຊາດ ພູເຂົາ ນ້ຳຕົກຕາດ. ລະຫວ່າງການເດີນທາງແຄມທາງເນາະ ໄດ້ຍິນແຕ່ສຽງນ້ຳຕົກທ່ານຜູ້ຊົມເນາະ. ລ້ຽວຂຶ້ນມາເນາະ ພຸ້ນກໍຈະເປັນພູເຂົາ ການເດີນທາງ ບັນຍາກາດລົມໜາວພີ່ນ້ອງເນາະ ເຖິງມັນຈະແດດ ໃນບໍລິເວນນີ້ ມັນເລີ່ມແດດແລ້ວສາຍໆເນາະ. ເຂົາກໍເລີ່ມປູກກາເຟໄດ້ ເຂດນີ້ມັນອາກາດໜາວເນາະ ໜາວອີ່ຫຼີທຸກຄົນ. ນີ້ກາເຟ ຊ່ວງນີ້ກຳລັງຍັງນ້ອຍເນາະ ເຂົາເຮັດຄຸ້ມເຂົາແດ່ ໃນອະນາຄົດຈະເປັນໂຊນກາເຟເນາະ ແຖວນີ້ເນາະ. ມາຮອດແລ້ວພີ່ນ້ອງເນາະ. ຂີ່ມາປະມານ 2 ກິໂລນະ ຮອດເນາະ. ຢູ່ສອງພາກຂ້າງ ຫຼັງເຮືອນແຄມຜາ ແຄມພູເຂົາ. ໂອ້ ງາມຫຼາຍພີ່ນ້ອງ ພາບບັນຍາກາດເນາະ. ນີ້ເປັນໂຊນກາເຟເຂົາເຈົ້າ ນີ້ພີ່ນ້ອງເອີຍ ເຮືອນເຂົາເຈົ້ານີ້ຫຼັງມຸງຜ້າບັດເອົາເນາະ ຜ້າບັດໃຫຍ່ ຜາກໍແອ້ມໂດຍໄມ້ພຸ້ງ ໄມ້ກະແຕະ. ໝູ່ບ້ານນີ້ກໍສາມາດເຮັດນາແຊງ ແລ້ວກະນາປີເນາະ ຫຼັງຈາກແລ້ວເກັບກ່ຽວນາປີແລ້ວເຮັດນາແຊງ ນ້ຳນີ້ໄຫຼຕະຫຼອດເລີຍ ມາແຕ່ພຸ້ນ ສາຍຫ້ວຍພູເຂົາທຸກຄົນ ສາຍຫ້ວຍພູເຂົາເນາະ. ອັນປານກໍໃຊ້ໝາກຂີ້ຫີນນຳນີ້ພີ່ນ້ອງເອີຍ ເຮັດໂດຍຊານເນາະ. ດິນອ່ອນໜຽວ ໜຽວແກ້ມຊາຍ. ໂອ້ຍ ກຽມເຮັດນາແຊງເນາະ ໃຄ່ແຕ່ສຸກສະລໍ ລໍເພີລໍມັນ. ໄດ້ແນວໃຊ້ບໍ່ຂອງນະ ກະຕ່າ? ມັນຍາມສວາຍໆເນາະ ເຂົາເຈົ້າກໍມາເຮັດນາ ຜູ້ທາງນັ້ນໄຖນາຢູ່ພີ່ນ້ອງ. ຄົງຫີນແລ້ວບໍ່ນະ ຫີນບໍ່? ມີຫີນເນາະ. ເຮັດກະປີບໍ່ນາແຊງນີ້? ນາແຊງບໍ່ ເຈົ້າເອີ້ນນີ້? ເຮັດກະປີເລີຍ. ໃຊ້ຊານໄຂກະຈົກເນາະ. ຈົກມັນແຫ້ງນານໄດ້ ດິນອ່ອນເນາະ. ເຈົ້າເຮັດກະປີເລີຍພີ່ນ້ອງເນາະ. ໄດ້ຫຼາຍບໍ່ເຂົ້ານີ້ແຕ່ລະປີ? ຫຼາຍກໍບໍ່ຫຼາຍ ບໍ່ຫຼາຍ. ກະຈັກສອບ? ຍັງບໍ່ຫຼາຍ. ມາແຕ່ເຊົ້າໆພຸ້ນແຫຼະນີ້ເນາະ. 30 30 ສອບ. ຈັກຄອບຄົວບາດນີ້? ສອງ ສອງຄອບຄົວ. ໂອ້ ພີ່ນ້ອງ ບໍ່ຢາກຮອດກຸ້ມກິນເນາະ ບໍ່ຢາກກຸ້ມກິນເນາະ. ນີ້ແຫຼະບັນຍາກາດເຂົາເຈົ້າເຮັດນາແຊງເນາະ ແຄມພູດອຍນະ ຊາຍແດນຫວຽດນາມເນາະ. ອາກາດໜາວພີ່ນ້ອງ ກະເຮັດໃຫ້ຫຍຸ້ງຍາກ ຄືເຫັນແລ້ວຕ້ອງໃສ່ເສື້ອກັນໜາວນີ້ເນາະ. ລາວໃສ່ເສື້ອກັນໜາວເດ້ ໃສ່ເສື້ອກັນໜາວເດ້ພີ່ນ້ອງ. ຈະມີຫີນພ້ອມ. ຫີນມັນເກີດຈາກທຳມະຊາດເນາະ ຢູ່ໃນໄຮ່ນາ. ໂຕນີ້ທັງສານທັງຂົນບໍ່ນີ້? ໂຊເຟີລົດກໍແມ່ນ ລົດຈົກກໍແມ່ນ. ໄປ ອາລົມດີແທ້ເນາະ ຜູ້ສາວນີ້ ຜູ້ສາວອາລົມດີຂະໜາດ. ໄຄແຕ່ມັນແດດ ມື້ນີ້ອຸ່ນແດ່ເນາະ ຟາດໜາວໆນີ້ ແຫ້ງແລ້ວ. ອັນນີ້ບັນຍາກາດເຂົາເຮັດນາແຊງນີ້ ຕ້ອງໄດ້ປານຄັນ ມັນລຸແຕ່ຍາມຝົນເນາະ. ນາປີກະເຮັດບໍ່ນີ້? ດຳບໍ່ນາປີກະ? ບໍ່ຮູ້. ເອົ້າ ນາປີເດ້ ຫວ່າງເລີນີ້ບໍ່ໄດ້ເຮັດບໍ່? ມັນຕາຍໝົດບໍ່? ໂອ້ ຈອນແຕ່ພາບບັນຍາກາດຢູ່ນີ້ເນາະ. ຫຼັງຈາກອັນແລ້ວນາປີແລ້ວຕໍ່ນາແຊງເລີຍ ບ່ອນເກົ່ານີ້ບໍ່? ມັນເປັນຂີ້ຫີນເນາະ ຍາກເນາະ. ມາ ຫຼັງຈາກທ່ຽວຊົມບັນຍາກາດເຂົາເຮັດນາແຊງ ແລ້ວກໍກັບມາຂ້າງທາງພາກນີ້ເນາະ ຈະມີເຮືອນຫຼັງໜຶ່ງຕິດຢູ່ແນວລິມຝັ່ງເຊເນາະ. ບໍ່ຮູ້ວ່າເຊຫຍັງອັນນີ້ພີ່ນ້ອງເນາະ ບໍ່ເຫັນເຈົ້າຂອງເຂົາເຈົ້າ ບໍ່ເຫັນປະຊາຊົນນະ. ນີ້ຈະເປັນທາງລົງ ເຂົາເຈົ້າລົງໄປອາບນ້ຳອາບໃນ ຫາຢູ່ຫາກິນເນາະ. ຫາຢູ່ຫາກິນຕາມແມ່ນ້ຳລຳເຊ ຕາມບຶງ. ນີ້ຈະເປັນຄວາຍແມ່ນ້ຳເດີ ພີ່ຂະໜາດພີ່ນ້ອງ ຄວາຍປ່າຕົງນີ້ ນີ້ມັນຄວາຍລ້ຽງເຂົາເຈົ້າເນາະ ບ່ອນທຳມາຫາກິນເຂົາເຈົ້າໃນໝູ່ບ້ານນີ້. ເຂົາເຈົ້າປູກຜັກປູກຫຍ້າເນາະ ປູກຜັກໄວ້ກິນໃນຊ່ວງລະດູແລ້ງເນາະ. ເຮັດໃຫ້ພໍໄດ້ຢູ່ໄດ້ກິນໄດ໋ພີ່ນ້ອງເອີຍ. ໃນເວລາສາຍໆແບບນີ້ ເຂົາເຈົ້າຈະບໍ່ຄ່ອຍຢູ່ບ້ານເນາະ ມີແຕ່ຫຼັງຄາເຮືອນເຂົາເຈົ້າ ໝາບ້ານເນາະ. ສອງຟາກທາງເຕັມໄປດ້ວຍປ່າກາເຟ ອຸດົມສົມບູນເລີຍບ້ານນີ້ພີ່ນ້ອງ. ແຕ່ກະ ອາກາດຈະເຢັນເນາະ ຜ່ານມາສອງຫຼັງຄາເຮືອນນະ ເນາະ ເປັນທາງແດງທຳມະດາໄປມາສະດວກໃນຍາມລະດູແລ້ງເດ້ທຸກຄົນ. ຫຼັງທີສາມ ທີສີ່ ທີຫ້າ ທີຫົກ ຫົກຫຼັງຄາທຸກຄົນເນາະ ບ້ານນີ້ເນາະ. ໂອ້ ກຳລັງສະສົມເພິ່ນນີ້ ແປງນາຍິງປາເນາະ. ບໍ່ຄ່ອຍມີໃຜຢູ່ເຮືອນ. ເຈົ້າຫາບນ້ຳຈາກປ່າເນາະ ສາຍຫ້ວຍພຸ້ນແຫຼະພີ່ນ້ອງ. ເລາະຂຶ້ນມາແລ້ວກໍຈະຫຼາຍເດ້ ຫຼັງຄາເຮືອນເຂົາເຈົ້າເນາະ ຕັ້ງຢູ່ໃນເນີນເຂົາ ຫຼັກໆມີແຕ່ສວນກາເຟອ້ອມຢູ່ເນາະ ເນາະ. ຈະມີແຕ່ປ່າກາເຟອ້ອມເລີຍບ້ານເຂົາເຈົ້າເນາະ. ຍາມຈັກໜ້ອຍກໍຮອດລະດູການເກັບກ່ຽວ ບາງຄົນກະ ບາງກົກກະສຸກແລ້ວໄດ໋ເນາະ ສຸກແລ້ວເນາະ. ສາຍໆແບບນີ້ເຂົາເຈົ້າຈະບໍ່ຄ່ອຍຢູ່ບ້ານເນາະ ເຂົາໄປໄຮ່ໄປສວນໝົດແລ້ວທຸກຄົນ. ໄປໄຮ່ໄປສວນໝົດແລ້ວເນາະ. ຈະມີກະແຕ່ຜູ້ເຖົ້າເຂົາເຈົ້າຢູ່ບ້ານ ມີແຕ່ຜູ້ເຖົ້າເນາະ. ບ້ານນີ້ໄດ້ໄຟຟ້າແລ້ວທຸກຄົນເນາະ ງຽບສະຫງົບ. ຂະໜາດແດດກະອາກາດຍັງເຢັນປານນີ້ແຫຼະທຸກຄົນ. ຍາມເຊົ້າໆນີ້ຈັກຊິສ່ຳໃດເນາະ ປະມານ 16 ຫຼື 17 ອົງສາເນາະ. ແຕ່ລະເຮືອນນະມີຟືນ ເຂົາສະສົມໄວ້ເນາະ ໄວ້ດັງໃນລະດູນີ້ ຫຼືວ່າລະດູຝົນເນາະ ລະດູແລ້ງ ຫຼືລະດູຝົນນະ ເຂົາເຈົ້າຈະເດີນໄປຫາຢູ່ຫາກິນເນາະ ຕື່ນມາຂຶ້ນປ່າ ໂອ້ ຂຶ້ນພູພຸ້ນແຫຼະເນາະ ຫາຢູ່ຫາກິນເນາະ. ເດັກນ້ອຍກໍບໍ່ຄ່ອຍຫຼາຍປານໃດ ໝູ່ບ້ານນີ້ ມີແຕ່ສວນກາເຟທັງໝົດເນາະ ບ້ານນີ້ຖືວ່າສວນກາເຟຫຼາຍນະ ເນາະ ຫຼັກໆກໍຄືມີແຄມກັບອັນສວນກາເຟນີ້ເນາະ ນອກໆໄປມີແຄມເດ້ພີ່ນ້ອງ. ໝ່ອງນີ້ກຳລັງເລີ່ມການກໍ່ສ້າງເຮືອນເນາະ. ຄວາມຈະເລີນບໍ່ ຂໍຫຍັງມາການພັດທະນາ ມັນກະ ເຮືອນເຂົາເຈົ້ານີ້ຈະບໍ່ທົນທານເນາະ ພຽງແຕ່ 3 ປີ ຫຼື 4 ປີໄດ້ເຮັດໃໝ່ພີ່ນ້ອງ. ໄມ້ມັນແໜ້ນໜາຖາວອນເນາະ ໄມ້ເນາະ ຫຼືວ່າຜາໄມ້ເຮນີ້ເນາະ ເປັນໄມ້ເນື້ອອ່ອນ ເຂດນີ້ບໍ່ຄ່ອຍມີໄມ້ເນື້ອແຂງນະ ຖືກຝົນພະໃສ່ ແລະເຮັດໃຫ້ມັນບໍ່ມີຄວາມທົນທານເນາະ. ອາຊີບຫຼັກເຂົາເຈົ້າຄືການຫາຢູ່ຫາກິນຕາມທຳມະຊາດ ຫາຢູ່ຫາກິນຕາມທຳມະຊາດເດ້ເນາະ. ເປັນໝູ່ບ້ານທີ່ບໍ່ໃຫຍ່ປານໃດ ແຕ່ກະເຮືອນຈະຊົງອັນດຽວກັນໝົດ ແບບບູຮານແຕ່ກີ້ເນາະ ໄປຫັ້ນໄປນີ້ພີ່ນ້ອງ. ຫຼັກໆຜູ້ໃຫຍ່ເຂົາເຈົ້າໄປຫາຢູ່ຫາກິນເນາະ ຫາຢູ່ຫາກິນໝົດແລ້ວພີ່ນ້ອງ. ເຮືອນຫຼັງນີ້ຈະໃຫຍ່ກວ່າໝູ່ເນາະ ຈະແປນ ມັນບໍ່ຄ່ອຍມີຄົນຢູ່ນະ ບັນຍາກາດແບບນີ້ພີ່ນ້ອງເນາະ. ໂອ້ ຈາເຍາະ ມາຂາມບໍ່ ຈາເຍາະ ເອີ້ນຄືດຽວບໍ່ ເຍາະບໍ່? ໂອ້ ທາງນັ້ນກິນຂະໜົມເນາະ ພື້ນເຂົາເຈົ້າປົກໄວ້ຢ່າງດີເນາະ. ໄມ້ເຂົາເຈົ້າບໍ່ ບັກໃຫຍ່ບັກໃຫຍ່ ສະສົມພື້ນໄວ້ຫຼາຍໆ ໃນຍາມຄ່ຳໆ ຈຸຜູ້ຍິງສ່ວນຫຼາຍເນາະ ວຽກຜູ້ຍິງເຂົາເຈົ້າແບະມາແຕ່ພູພຸ້ນເດ້ພີ່ນ້ອງ ແບະມາແຕ່ປ່າແຕ່ໄຮ່ເນາະ. ໄປພີ່ນ້ອງເອີຍ ນີ້ນະບັນຍາກາດໃນຊົນນະບົດເນາະ ບາງເຮືອນກໍຍັງຫຼັງນ້ອຍໆ ໝູ່ ບາງເຮືອນຫຼັງສັ້ນເນາະ. ອັນນີ້ຄືສວນຜັກເຂົາເຈົ້າ ປູກໄວ້ກິນໃນຍາມລະດູແລ້ງ ບາງຄັ້ງກໍຮອດລະດູຝົນເນາະ. ໄປພີ່ນ້ອງ ເຮືອນເຂົາເຈົ້ານີ້ຊົງແບບດັ້ງເດີມ ປ່ຽນແຕ່ຫຼັງຄາຊື່ໆ. ເດັກນ້ອຍເຂົາເຈົ້າແລ່ນຫຼິ້ນແຊວໆເນາະ ແອ້ມໂດຍແປ້ນ ຫຼືວ່າອັນເນາະ ຫຼັງຄາເຂົາເຈົ້າເນາະ ເຮືອນເຂົາ. ນ້ອງ ຈັກລະດູການເລີຍເນາະ ເຂົາເກັບກ່ຽວກາເຟເນາະ ຄືຊິແມ່ນເດືອນ 4 ພີ່ນ້ອງ. ໂອ້ ເຂົາເກັບແລ້ວເດ້ພີ່ນ້ອງ ເກັບແລ້ວເນາະ ພີ້ ເຫັນແລ້ວ. ໂອ້ ໂອ້ ຮອດຍາມເກັບກາເຟແລ້ວບໍ່ນີ້? ຍັງບໍ່ທັນຮອດລະດູມັນ. ໂອ້ ສຸກບໍ່ທັນຫຼາຍ. ມັນເຄິ່ງຈັ່ງນີ້ລະເກັບລະບໍ່ ຂຽວໆນີ້ນະ? ເອີ. ນີ້ຄືໝາກກາເຟພີ່ນ້ອງ ບ້ານນີ້ເຂົາເລີ່ມເກັບກາເຟແລ້ວເນາະ. ຕາມັນແຫ້ງພຸ້ນບໍ່ນີ້? ຕາມັນແຫ້ງ. ເອີ ຕາມັນແຫ້ງແລ້ວເຂົາຈັ່ງໄດ້ຂາຍເນາະ. ໂລເທົ່າໃດ? ກາເຟນັ້ນ ກາເຟກາຕິມໍຂາຍດີ. ນີ້ກາເຟກາງຫັ້ນ. ກາເຟກົກໃຫຍ່ນະນີ້ເນາະ. ເອີ ບໍ່ໃຫຍ່ປານໃດດອກ ກົກນັ້ນນີ້ກົກ. ໂດຍ. ນີ້ກົກເຟໃບໃຫຍ່ນີ້ຕ່າງຫາກອີກ. ໂອ້ ລະດູມັນແທ້ເກັບນີ້ເດືອນ 4 ພຸ້ນບໍ່? ເດືອນ 4 ເດືອນ 3 ເດືອນ 4 ບາງກົກ ບາງກົກມັນເປັນກ່ອນກະຈະໄດ້ເກັບເນາະ. ເອີ ໄດ້ເກັບກ່ອນ. ເດືອນ 2 ນີ້ລະແບບ. ມາແຕ່ຫາກິນບໍ່ນັ້ນນະ? ເອົານ້ອງນີ້ນະ ເອົານ້ອງພ້ອມ ເອົານ້ອງພ້ອມ ຫາກິນພ້ອມ. ປາ ອັນຈູຕະນີ້ອັນ ດຸຂະໜາດເນາະ ໜ້າແຊງ. ນ້ອຍໆ ເອົານ້ອງເປັນນະ ດຽວນີ້ນະ. ອໍ ນີ້ລະບ່ອນສຳນັກງານອັນນີ້ເນາະ. ເອົາຫຼານຢູ່ນີ້ ສຳນັກງານເອົາຫຼານ ເນາະ. ໂຮງລ້ຽງເດັກ ເຮັດຊາວ ເຮັດຈັງອ້ອມໄວ້. ນີ້ຮ້ານຄ້າໃນຊົນນະບົດເດ້ທຸກຄົນເນາະ. ໂອ້ ມີຮ້ານຄ້າໄດ້ບາດນີ້ເນາະ. ອັນນີ້ຈະເປັນກາເຟ ກາເຟແຈໃຫ້ແດ່ ບໍ່ ກາເຟກາງ ກາເຟກາງ ແຈແມ່ນກາເຟລາວນີ້. ອໍ ກາເຟແຈກໍໃບນ້ອຍໆນະ ເຂົາຂາຍແລ້ວ. ອັນນີ້ເຂົາເອີ້ນວ່າກາເຟກາງ ຊະນິດທີສອງ ຂາຍຊ່ວງນີ້ໄດ໋ນີ້. ຊະນິດທີໜຶ່ງເບິດແລ້ວ ໃບນ້ອຍໆ ເຂົາເອີ້ນວ່າກາເຟແຈ ເຂົາເອີ້ນນະ ຂາຍແລ້ວໂຕນັ້ນ. ໂຕນີ້ຂາຍໄລຍະກາງ ໄລຍະທີສາມແມ່ນເດືອນ 5 ເດືອນ 6 ນະ ແມ່ນໂຕໃບໃຫຍ່ໆຫັ້ນຂາຍ. ແມ່ນ. ລາຄາມັນຄືກັນບໍ່? ລາຄາມັນ ກາເຟແຈກັບໂຕນີ້ໂຕໃດແພງ? ໂຕນີ້ແພງກວ່າ ໂຕນີ້ລາຄາດີກວ່າເນາະ. ລາຄາແພງນີ້ແມ່ນໂຕໃບໃຫຍ່ຫັ້ນ. ໂຕນີ້ໂລ ໂລ ເອີ້ນໃບໃຫຍ່ຫັ້ນໜ້ອຍ. ອໍ ໂຕນີ້ໂລຈັກພັນເຂົາຊື້ນີ້? ເງິນຫວຽດນີ້ໂລ 60 ໂລ 60 ດົງ. ໂອ້ ເງິນກີບເຂົາກໍເອົາບໍ່? ເງິນກີບກໍເອົາ ເງິນຫວຽດກໍເອົາ. ເງິນກີບເດ້ ຈະເທົ່າໃດ? ມີເງິນກີບຫັ້ນ 30 32 ພັນ ຕໍ່ 60 ພັນດົງ. ອໍ ເຈົ້າບໍ່ເກັບກາເຟນະ? ຊວາຍຊະນິດລະຍະເລີຍ. ເກັບກາເຟ ໄປລຳແລ້ວ. ລູກສາມບໍ່ໄປລຳ? ລູກຫຼານເຮົາມາແຕ່ບ້ານມານາຍພຸ້ນແຫຼະ ມາເອົາປູຢູ່ພີ້. ບ້ານເຮົາຊິໄປນອນຕໍ່ໜ້າບໍ່? ລູກມາຢູ່ເດີ ເຮືອນເຂົາເຈົ້າເນາະ. ນີ້ລະພີ່ນ້ອງ ອາຊີບຫຼັກກໍຄືການເຮັດກາເຟຂາຍເນາະ ປູກກາເຟນະ ເກັບກາເຟ ໂລໜຶ່ງ 60 ພັນດົງ ໂລໜຶ່ງ 60 ພັນດົງນີ້ ເພີ່ມນີ້ກໍ ໂອ້ ຕະຫຼາຍເນາະ ເນາະ. ເຂົາເຈົ້າຈະຮັບຊື້ເລີຍ ເປັນເງິນຫວຽດເດີພີ່ນ້ອງ ເງິນລາວເຂົາມີເງິນ ຮັບໄດ້ ກິໂລໜຶ່ງ 60 ພັນດົງ ເປັນເງິນກີບເຮົາກໍ 32 ພັນ ຖ້າວ່າລາຍປີເປັນເງິນພີ່ນ້ອງຊາວໄທກໍ 50 ບາດ 50 ປາຍບາດແລ້ວ ກິໂລໜຶ່ງນະ. ແຕ່ນີ້ມີບໍ່ໂຮງສີ? ການມາເຂດນີ້ກະຈະມີອັນໂປລ່ອງເນາະ ຫຼືວ່າເຫຼົ້າຂາວນະພີ່ນ້ອງ ເຂົາຂາຍກັບຂະໜົມໃນຊົນນະບົດເນາະ ເຂົາບໍ່ມີນ້ຳດື່ມເດ້ ມີແຕ່ນ້ຳຫວານ. ຜູ້ສາວເດ້ນີ້ ສາວໆ ພີ່ນ້ອງ ຜູ້ສາວບ້ານນີ້ກໍສອງຄົນເນາະ. ໄດ້ໄຟຟ້າກໍພຽງແຕ່ບາງຫຼັງຄາເນາະ ສ່ວນຫຼາຍກໍບໍ່ໄດ້ພີ່ນ້ອງ ນະ ເນາະ. ແຕ່ວ່າພາບບັນຍາກາດ ໂອ້ ໃນຊົນນະບົດ ວິວງາມຫຼາຍ ມີແຕ່ປ່າກາເຟອ້ອມບ້ານ ບ້ານນີ້ເນາະ. ເລາະກໍສ່ວນຫຼາຍກໍຈະມີແຕ່ເດັກນ້ອຍ ຊົນນະບົດບ້ານນີ້ເຂົາເຈົ້າຂຶ້ນໄຮ່ ໄປໄຮ່ໄປສວນເນາະ ບາງຄອບຄົວກໍເຮັດນາແຊງນຳ ໄປພີ່ນ້ອງເນາະ. ໂອ້ ໝາກກາເຟເຂົາເຈົ້າໄດ້ສຸກແລ້ວພີ່ນ້ອງ ບາງຕົ້ນກໍສຸກແລ້ວເນາະ ລຸ້ນກາງອັນນີ້ຈະມີລາຄາແພງກວ່າໝູ່ ມີລາຄາແພງກວ່າໝູ່ເນາະ. ເຕັມໄປດ້ວຍພູເຂົາເນາະ ອ້ອມຮອບດ້ວຍພູເຂົາ ສ່ວນຫຼາຍກໍຍັງແຕ່ເດັກນ້ອຍຢູ່ບ້ານຢູ່ຊ່ອງເນາະ ນີ້ ເຮືອນຊານລານແປເນາະ. ເຮືອນຫຼັງດຽວເນາະ ຊານເຈົ້າຢູ່ຫວ່າງກາງເດ້ ຫຼັງດຽວກັນ ແຕ່ວ່າຈະເຮັດເປັນສອງບ່ອນນອນເນາະ ຫວ່າງກາງຈະເປັນຊານພີ່ນ້ອງ. ເຮືອນເປັນຫຼັງດຽວກັນເນາະ ແຕ່ຈະປຸກເປັນສອງບ່ອນນອນ ຊານຈະຢູ່ຫວ່າງກາງເນາະ. ອັນນີ້ຈະເປັນຄອກສັດລ້ຽງເຂົາເຈົ້າ ເຮົາກຳລັງລິເລີ່ມເຮັດໃໝ່ເນາະ ໃຊ້ດ້ວຍໄມ້ກອນມາຈາກປ່າ ທຳຈາກປ່າ. ໂອ້ ພີ່ນ້ອງ ໂຊນເຂົາເຈົ້າ ປ່າກາເຟອ້ອມຮອບເນາະ. ໄມ້ແປ້ນເຂົາເຈົ້ານີ້ກະກຽມສະສົມໄປເຮັດເຮືອນເລີຍເນາະ ເຢັນສະຫຼາຍຢູ່ພີ່ນ້ອງ ບັນຍາກາດເນາະ. ອັນນີ້ຈະເປັນກາເຟຊະນິດໜຶ່ງ ເກັບໃນລະດູເດືອນ 10 ເດືອນ 11 ພີ່ນ້ອງ ວ່າກາເຟແຈ້ເນາະ. ຫຼາຍ ມີສາມຊະນິດເດ້ກາເຟນີ້ພີ່ນ້ອງ ກາເຟໃບຊາ ເນາະ. ກາເຟແຈ້ໂຕນີ້ເນາະ ບ້ານເຮົາເອີ້ນກາເຟໃບຊາ ເອີຍ ກາເຟໃບຊາເນາະ. ຂາຍ ຂາຍກັບໃບຊາໃນຫວຽດນາມ ໄປພີ່ນ້ອງເອີຍ. ໂຕນີ້ຈະເປັນກາເຟ ກາເຟຕີໝໍ້ນີ້ ກຳລັງເປັນໝາກຢູ່. ຮະ? ກາເຟມີດ ອັນໂຕເກັບເດືອນ 10 ເດືອນ 11 ເນາະພີ່ນ້ອງ. ເດືອນ 5 ເດືອນ 6 ບໍ່? ເມສາ ພຶດສະພາ ເກັບໄປ ຊ່ວງສົງການ ມັນເດັດ ມັນສຸກແລ້ວ. ຊະນິດທີສອງຈະຢູ່ທາງໃດເລີຍພີ່ນ້ອງເອີຍ? ນີ້ເນາະ ນີ້ ເດືອນ 1 ເດືອນ 2 ນີ້ແຫຼະນີ້ ເກັບແລ້ວນີ້ ຊະນິດທີສາມເນາະ ກາເຟຕີໝໍ້ ຊະນິດທີສາມເນາະ. ຈະມີຢູ່ກາເຟໃບຊາ ກາເຟແຈ້ເນາະ ແລ້ວກໍກາເຟມີດ ກາເຟຕີໝໍ້ ສາມຊະນິດພີ່ນ້ອງ ຢູ່ບ້ານນີ້ເນາະ. ທິດຫວຽດນາມເຂົາກໍປູກ ຫຼືວ່າແຖວປາກຊ່ອງ ແຂວງຈຳປາສັກເນາະ. ໄປແຕ່ເຊົ້າພຸ້ນບໍ່? ແກ່ໄມ້ແຕ່ເຊົ້າພຸ້ນ. ຂຶ້ນມາພ້ອມນີ້ພີ່ນ້ອງ. ນີ້ແຫຼະເດັກໃນຊົນນະບົດຊ່ອຍແມ່ເຖົ້າເນາະ ຫຼານໄປແຊວເຮັດ. ເຖົ້າລະຢູ່ເຮືອນເອົາຫຼານ ຫຼານກໍໄດ້ປະໂຫຍດເນາະ. ເດັກນ້ອຍໃນຊົນນະບົດອາຍຸ 4-5 ປີຂຶ້ນມານີ້ເນາະ 6 ປີ ຈະເລີ່ມເຮັດວຽກເປັນແລ້ວໄດ໋ພີ່ນ້ອງ. ເຂົາເຈົ້າຈະຊ່ອຍແມ່ເຖົ້າເນາະ ໃນຢູ່ເຮືອນ ຜູ້ໃຫຍ່ເຂົາຈະໄປໄຮ່ໄປສວນ ຫຼືວ່າເກັບກາເຟ ຫຼືວ່າໄປນັ້ນເນາະ. ວັກໄດ້ຫຼາຍພີ່ນ້ອງ ແລ້ວເອົາຂົນມາເຂົ້າຕາລາງ ແມ່ເຖົ້າເປັນຜູ້ກອງເນາະ ແມ່ເຖົ້າເປັນຜູ້ກອງເດ້ພີ່ນ້ອງ. ທ່ຽວໄປທ່ຽວມາ ຄົນຊ່ອຍນັ້ນນີ້ແຫຼະເນາະ ຄວາມດຸຄວາມໝັ່ນ ພໍ່ແມ່ເພິ່ນສອນໄດ້ເດ້ໃນຊົນນະບົດ. ເຮີ້ຍ ພີ່ນ້ອງເອີຍ.